ພາລະກິດຂອງເຮົາໃນມື້ນີ້ກໍຄືການຂຸດດິນຝັງຖັງ 200 ລິດຫັ້ນ ເພື່ອຫຍັງ? ເພື່ອໃນການເຜົາຖ່ານ ໂດຍເອົາຕັດໄມ້ລວມມາເຜົາ. ໄລຍະເວລາໃນການເຮັດເຕົາເຜົາຖ່ານ ໂດຍເອົາຖັງ 200 ລິດນັ້ນມາຝັງນັ້ນແມ່ນ 2 ມື້ ສ່ຳສາມັນຊິແລ້ວ. ຂັ້ນຕອນທຳອິດກໍຄືເຮົາເອົາສ່ວນຂຶ້ນ ສ່ວນຂຶ້ນແບບນີ້ ພໍ່ແມ່ພີ່ນ້ອງ, ສ່ວນຂຶ້ນ ສ່ວນຂຶ້ນ ຈົນມັນວິດໂຕຖັງຫັ້ນ ແລ້ວເອົາຖັງມາໃສ່ໃນນີ້ ນີ້ໃກ້ຊິວິດແລ້ວນີ້. ບາດກ້າວທີສອງ ຄືເຮົາເອົາເລືອກໄມ້ທີ່ດີ ເພື່ອເຮັດຫຍັງ? ເພື່ອເຮັດເສົາໃນການມຸງເຕົາເຜົາຖ່ານຂອງເຮົານັ້ນ. ເພື່ອຫຍັງ? ເພື່ອບໍ່ໃຫ້ເວລາຝົນຕົກໃສ່ນັ້ນ ມັນຈຶ່ງບໍ່ລຸ ຫຼື ເຮັດໃຫ້ເຕົາເຮົານັ້ນມີມາດຖານຢູ່ໄດ້ດົນເນາະ. ດັ່ງນັ້ນເຮົາຈະເລືອກໄມ້ທີ່ດີ. ເວລາເລືອກແລ້ວເຮົາຕັດ ຕັດ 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 ແລ້ວກະສັບຕາມທີ່ຕ້ອງການໃນປ່າ. ຫຼັງຈາກນັ້ນເຮົາກໍແບກເມືອ. ໄລຍະທາງບ່ອນໂຕເຮົາຕັດໄມ້ນີ້ແມ່ນປະມານ 10 ຫາ 20 ແມັດ ຈາກອ້ອມແອ້ມທີ່ເຮົາເຮັດເຕົາເຜົາຖ່ານນີ້. ເພື່ອຫຍັງ? ເພື່ອຄວາມສະດວກສະບາຍໃນການຕັດໄມ້ ບໍ່ໃຫ້ມັນໄກ ແລະກະໄມ້ກະມີຫຼາຍ ພໍ່ແມ່ພີ່ນ້ອງ. ຂັ້ນຕອນທີສາມນີ້ກະເຮົາກະກຽມ ແລະກຽມໃສ່ເສົາ ແລະກະມັດ. ເພື່ອຫຍັງ? ເພື່ອໃຫ້ມັນແລ້ວໃນມື້ນີ້. ແລ້ວເຮົາກະສາກຫຼັກ ແລ້ວກະມັດ ມັດ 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 ມັດ. ສ່ວນເຊືອກຫວາຍແມ່ນເຮົາຫາຫຼັງສວນນີ້ແຫຼະ ບໍ່ອຶດສ່ຳເຮົາຊິມັດໂຕນີ້ເນາະ ພໍ່ແມ່ພີ່ນ້ອງ. ບໍ່ໄດ້ຊື້ ບໍ່ມີໃຜປູກອີກ ຫວາຍທຳມະຊາດລ້ວນໆເລີຍ. ຜ່ານການມັດລຽບຮ້ອຍແລ້ວ ກະນີ້ຄືຜົນງານທີ່ເຮົາມັດແລ້ວນີ້ສຳເລັດ. ຫຼັງຈາກນັ້ນເຮົາເອົາຜ້າຢາງທີ່ເຮົາຊື້ນຳຮ້ານຫວຽດນີ້ ນີ້ຊື້ແລ້ວກໍມາມັດໃໝ່ນີ້ ເພື່ອປ້ອງກັນຝົນຟ້າອາກາດ ແລະ ບໍ່ໃຫ້ຝົນຕົກຖືກໃສ່ເຕົາເຜົາຖ່ານ.